ເນາະ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະຂຶ້ນມາເທິງໄຮ່ເນາະ, ຄືຕອນນີ້ກະນັ່ງຢູ່ຖຽງໄຮ່ ເພາະວ່າອັນນັ້ນ ເຮົາຖາງໄຮ່ໃໝ່ກະແລ້ວ ກະເລີຍວັນນີ້ເຮົາພັກຜ່ອນກ່ອນ. ແລ້ວຕອນແລງວັນນີ້ນີ້ແມ່ນເຮົາຊິມາເກັບອັນມັນທີ່ພໍ່ກັບແມ່ຕາກໄວ້, ອັນໃດແຫ້ງເຮົາເກັບຍັດໃສ່ກະສອບ ແລ້ວກະມ້ຽນໄວ້ເນາະ. ສາມກະສອບມັນທີ່ມັນແຫ້ງ ເຮົາຍັດເບິດເນາະ. ສ່ວນອີກທີ່ເຫຼືອນີ້ແມ່ນຍັງບໍ່ທັນແຫ້ງເນາະ ຢູ່ນີ້ໜ້ອຍໜຶ່ງ ແລ້ວກະຜ້າບັດອັນນີ້ອີກ. ບາງທີນີ້ມື້ຮືເນາະ ມື້ຮືໜ້າຈະແຫ້ງດີ. ສາມກະສອບອັນນີ້ກະແມ່ຂຶ້ນມາຫຼົກ ແລ້ວກະມາຕັດນີ້ສອງມື້ແລ້ວ ເພາະວ່າເຮົາບໍ່ໄດ້ໃຊ້ຈັກ ຫຼົກ ແລ້ວກະຄົນມາຕັດຢູ່ນີ້ສອງມື້ເຕັມໆ. ອາເອື້ອຍເພິ່ນເກັບຜັກຫອມ ຫຼືວ່າຜັກກາດນີ້ແຫຼະ ພໍໄດ້ເອົາໄປເຮັດອາຫານການກິນ ກິນເຂົ້າແລງ. ເກັບກ່ອນແລ້ວຈຶ່ງຄ່ອຍເອົານ້ຳມາຫົດ. ອັນນີ້ຜັກສະຫຼັດ. ຜັກຫອມທີ່ພໍ່ປູກຢູ່ນີ້ມັນບໍ່ເກີດ ກໍເລີຍເອົາຜັກສະຫຼັດມາປູກຕໍ່. ໃບກະເພົາທີ່ພໍ່ປູກຢູ່ນີ້ ມາເບິ່ງມະລະຂີ້ນົກທີ່ຂ້ອຍປູກວ່າມັນຈະເກີດຈັກຕົ້ນ. ຂຸມນີ້ກໍບໍ່ເກີດ, ອັນນີ້ກໍບໍ່ເກີດ, ອັນນີ້ກໍບໍ່ເກີດ, ນັ້ນກໍບໍ່ເກີດ, ອັນນີ້ກໍບໍ່ເກີດ. ອັນນີ້ທີ່ມັນເກີດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແລ້ວກະຢູ່ນີ້ອີກ ແປດ ແປດຕົ້ນ ຫຼືວ່າແປດຂຸມທີ່ມັນເກີດ. ສຳລັບມະລະຂີ້ນົກໂຕມັນເກີດຫຼາຍຫັ້ນນີ້ແມ່ນມະລະຂີ້ນົກຂອງຈີນເນາະ. ອັນນີ້ເປັນມະລະຂີ້ນົກທີ່ມີໜາມ ນີ້ ສອງຕົ້ນໂຕມີໜາມ, ອັນນັ້ນຕົ້ນໜຶ່ງ ແລ້ວກະນີ້ຕົ້ນໜຶ່ງ. ສ່ວນເບື້ອງເທິງນີ້ແມ່ນໂຕບໍ່ມີໜາມເນາະ, ໃນໝາກບໍ່ມີໜາມ. ຍ້ອມຄືກັນໃດ໋ ມັນບໍ່ເກີດ. ຂະໜາດວ່າເຮົາເອົານ້ຳມາຫົດເຊົ້າແລງເຊົ້າແລງ ແຕ່ວ່າມັນບໍ່ເກີດເນາະ. ແລ້ວສ່ວນໝາກຫຸ່ງເນາະ, ໝາກຫຸ່ງທີ່ພໍ່ປູກນີ້ບໍ່ເກີດພໍຕົ້ນເລີຍເນາະ. ບໍ່ເກີດພໍຕົ້ນ ຈົນເຮົາບໍ່ໄດ້ຫົດເລີຍນະ ເພາະວ່າເຮົາກວດເບິ່ງແຕ່ລະຂຸມມັນບໍ່ເກີດ. ແມ່ນແຕ່ຊິປູກຄັ້ງຕໍ່ໄປນີ້ ຊິເອົາແກ່ນຂອງມັນໄປແຊ່ໃສ່ນ້ຳກ່ອນເນາະ, ແຊ່ໃສ່ນ້ຳແລ້ວເມື່ອມັນແຕກອອກມາ ເຮົາຈຶ່ງຄ່ອຍເອົາມາປູກ. ປູກແບບສະໄຕບ້ານເຮົາເຄີຍປູກນີ້ ມັນບໍ່ເກີດແນ່ນອນເນາະ. ແຕ່ວ່າສວນຜັກກາດນີ້ເກີດງ່າຍຢູ່. ອັນນີ້ເຮົາຫວ່ານເບ້ຍຢູ່ນີ້ ເບ້ຍອັນນັ້ນຫອມປ້ອມ ນີ້ ຫອມປ້ອມ ຢູ່ນີ້ກໍມີໄດ໋ນີ້ ເຕື້ອຍຫວ່ານ ນີ້ ແນວພັນອີ່ຫຍັງອັນນີ້? ແນວພັນນຳມາໄຖ ຫັ້ນແຫຼະ ແນວພັນແນວໃດ? ຊື່ແນວໃດ? ໂອ້ ເຕື້ອຍຜູ້ຫວ່ານບໍ່ຮູ້ຊື່ອີກຊ້ຳ. ນີ້ໆ ອັນນີ້ກໍແມ່ນ ນີ້ ຈັກແນວພັນອີ່ຫຍັງເພິ່ນມາຫວ່ານໄວ້ຢູ່ນີ້. ຫວ່ານແບບນີ້ນີ້ແຕກຢູ່. ໝາກແຕງ ຂະໜາດວ່າເຮົາຂຸດຂຸມ ແຕ່ວ່າມັນບໍ່ງາມ ມັນເປັນນຳພື້ນທີ່ຢູ່ນີ້ແຫຼະເນາະ ເຮັດໃຫ້ຜົນລະປູກຢູ່ນີ້ບໍ່ງາມ ຫຼືວ່າຜັກຫອມບໍ່ງາມ. ສວນຜັກບົວນີ້ງາມ ງາມທຸກປີ ເພາະວ່າເຮົາໃສ່ອັນຂີ້ໄກ່ ຮອມມົນອີ່ຫຍັງກະຫ່ຽວແຫ້ງເບິດ ມັນບໍ່ງາມແຫຼະຊ່ວງນີ້. ຄັນຊ່ວງໜ້າຝົນນີ້ງາມຂະໜາດໃດ. ນີ້ໝາກເຂືອ ໝາກເຂືອນີ້ບໍ່ຕາຍງ່າຍທຸກຄົນເອີຍ. ນີ້ໝາກໃຫຍ່ ໝາກເຂືອນີ້ນີ້ເຮົາປູກດົນແລ້ວ 3-4 ປີເຮົາປູກໄວ້ ແຕ່ວ່າເຮົາກັບມາຫົດຄືນ ມັນກະມີໝາກອີກ. ອັນນີ້ໂຕເຮົາເອົາມາປູກໃໝ່ ຕົ້ນມັນໃຫຍ່ແລ້ວເນາະ ເຮົາເອົາມາປູກ. ນີ້ເຮົາຫົດນ້ຳຕະຫຼອດ ແຕ່ວ່າໃບມັນຍັງເຫຼືອງໜ້ອຍໜຶ່ງ. ຕົ້ນນີ້ມັນມີໝາກຫຼາຍຢູ່ ນີ້ຕົ້ນນີ້ ນີ້ໝາກໜຶ່ງ ອັນນີ້ອີກໝາກໜຶ່ງ ນີ້ອີກ ນີ້ກຳລັງດອກ. ໝາກເຂືອນີ້ກະພໍໄດ້ເກັບເອົາມາຕຳແຈ່ວຢູ່ ຖ້າວ່າເຮົາປູກຫຼາຍຕົ້ນ. ຜັກອີ່ຄູ ຜັກອີ່ຄູນີ້ເຮົາບໍ່ຄ່ອຍໄດ້ເກັບໄດ້ກິນປານໃດ ປູກໄວ້ ຍາມໃດເຮົາຢາກຕຳແຈ່ວຈຶ່ງເກັບເອົາມາກິນ. ເຮົາກິນທຸກມື້ກໍຄືຜັກກາດນີ້ແຫຼະ ກິນທຸກມື້ທຸກມື້ເລີຍ. ບໍ່ໄດ້ສັດປ່າແນວອື່ນ ກໍກິນແຕ່ຜັກນີ້ແຫຼະ ລວກຜັກຈ້ຳແຈ່ວ. ແຕ່ວ່າມັນຄ່ອນຂ້າງແກ່ແລ້ວນີ້. ເຮັດຫຼາຍກໍບໍ່ໄດ້ຂາຍເນາະ ສຳລັບຢູ່ບ້ານເຮົາ. ເຮັດຫຼາຍກໍມີແຕ່ກິນເອງ ຫຼືວ່າແບ່ງໃຫ້ຍາດຕິພີ່ນ້ອງ ໝົດເທົ່ານັ້ນແຫຼະ. ອັນນີ້ຊອມດອກ ເປັນຜັກທີ່ແຊບສຸດ ຊອມດອກ ແຕ່ວ່າມັນດອກໄວເດ້ ຖ້າວ່າເຮົາບໍ່ບົວລະບັດຮັກສາ ມັນດອກໄວ ຖ້າວ່າມີຝຸ່ນເຮົາໃສ່ນີ້ ມັນດອກຊ້າ ຕົ້ນມັນຍັງງາມດີ. ບັນຍາກາດຢູ່ນີ້ສ່ວນຫຼາຍລົມພັດຕະຫຼອດ ຫຼືວ່າຍ້ອນລົມພັດແນວນີ້ບໍ່ ເຮົາປູກພືດຜັກບໍ່ຄ່ອຍງາມ. ເກັບເອົາຮອມມົນ. ໜ້າຈະພໍແລ້ວສ່ຳນີ້. ເອົາ ລ້າງ. ມີແຕ່ຜັກຫອມ ເອື້ອຍເພິ່ນເກັບກ່ອນ. ຫຼັງຈາກທີ່ພວກເຮົາຫົດສວນແລ້ວນີ້ ກະຊິພາກັນກັບໄປເຮັດອາຫານແລງເນາະ. ລົມພັດປິວວິວ ຖ້າວ່າເຮົາຕາກລົມແບບນີ້ນີ້ ຜິວເຮົາແຫ້ງ ຜິວແຫ້ງ. ເຮົາຕົ້ມໜູກ່ອນ ເມື່ອມັນສຸກເຮົາຈຶ່ງເອົາມາຜັກເຮັດລາບ. ສຳລັບຕອນແລງມື້ນີ້ນີ້ແມ່ນເມນູລາບ. ໝໍ້ທີ່ເຮົາຕົ້ມໜູກໍສຸກແລ້ວ ມີແຕ່ເຮົາຊິເອົາເຂົ້າອີກມາໜຶ້ງ ຫຼືວ່າມາຫຸງ ບໍ່ແມ່ນໜຶ້ງ ຫຸງເຂົ້າເຈົ້ານີ້ແຫຼະ. ຂ້ອຍໃຫ້ແມ່ເປັນຜູ້ຫຸງເຂົ້າ. ສາມຈອກບໍ່ ຢ້ານຫຼາຍໂພດບໍ່ຈັກ ສາມຈອກ. ປົກກະຕິນີ້ຈັກຈອກແມ່ຫຸງ? ສອງຈອກບໍ່ ຫຼືສາມຈອກ? ແມ່ລ້າງເຂົ້າກ່ອນ. ເຮົາລອກໜັງມັນອອກກ່ອນ ເພາະວ່າໜັງນີ້ຄ່ອນຂ້າງ ອັນນັ້ນ ມື່ນ. ເຮົາຊີກອອກ ຊີ້ນນີ້ຢູ່ສ່ວນຊີ້ນ ກະດູກຢູ່ສ່ວນກະດູກ ແລ້ວກະໜັງຢູ່ສ່ວນໜັງ ເພື່ອສະບາຍເວລາເຮົາຊອຍຈັກໜ້ອຍ. ຊີ້ນໜູນີ້ໜ້າກິນເດ້ທຸກຄົນ. ບໍ່ຮູ້ວ່າມີບໍ່ຄົນທີ່ວ່າບໍ່ກິນໜູນະ ແຕ່ຢູ່ບ້ານເຮົານີ້ເຂົານິຍົມເນາະ. ແຕ່ສຳລັບຢູ່ປະເທດຫວຽດເຂົາກໍບໍ່ໄດ້ກິນເດ້ ສະເພາະຄົນຫວຽດຢູ່ໃນເມືອງເຂົາບໍ່ກິນໜູ. ແມວນີ້ເຂົາກິນອີກ ແມວ ໝາ ແຕ່ວ່າໜູນີ້ເຂົາບໍ່ກິນອີກ. ແນວນັ້ນເດ້ ນິໄສຄົນຫວຽດ. ແຕ່ວ່າຄົນຫວຽດຢູ່ຊົນນະບົດນີ້ເຂົາກິນແນ່ນອນ ຄືເຮົານີ້ແຫຼະ ກິນ. ຄົນເບິ່ງ ຊີ້ນມັນຄັກຂະໜາດ. ສ່ວນກະດູກອັນນີ້ນີ້ ເຮົາຈະບໍ່ຕັດເລີຍເນາະ ເຮົາປະແບບນີ້ເພື່ອສະບາຍ ເຮົາຍົກເອົາໄປກິນ. ຖ້າວ່າເຮົາຕັດມັນຍາກເວລາເຮົາຫຍ້ຳອີກ.ນີ້ແມ່ນກະດູກໝົດນະ ສ່ຳນີ້ ກະດູກນີ້ເຮົາພັກນະ ກະດູກໂຕນີ້ ໂຕນີ້ເຮົາພັກ ໂຕນີ້ນີ້ປະແບບນີ້ເລີຍ. ແບບນີ້ ກະດູກ ແກງຜັກສົດໆ ໃສ່ໜ້ອຍໜຶ່ງ. ພໍ່ກັບແມ່ນີ້ບໍ່ມັກກິນແກງຜັກ ມີແຕ່ເຮົາກິນ ເຮັດບໍ່ຫຼາຍ ສ່ຳພໍດີກິນ. ເຄື່ອງປຸງເຮົາກຽມຮຽບຮ້ອຍ ແຕ່ເຮົາເລີ່ມປຸງເລີຍ. ໃສ່ແປ້ງນົວ ໃສ່ເກືອ ນີ້ແຫຼະ ວ່າເຮົາມີນ້ຳປາອີກ ໃສ່ ໃສ່ສ່ຳນີ້ກ່ອນ ຢ້ານວ່າມັນເຄັມ. ຖ້າວ່າບໍ່ພໍ ຫຼືວ່າຈາງນີ້ ເຮົາເຕີມໃໝ່ອີກ. ນີ້ນ້ຳທີ່ເຮົາຕົ້ມ. ເຮົາສົ້ມກ່ອນ ແລ້ວກະເຮົາລອງຊີມວ່າພໍດີຫຼືບໍ່ ເກືອແປ້ງນົວ. ຖ້າວ່າພໍດີນີ້ ໃສ່ແຕ່ເຄື່ອງປຸງຢ່າງດຽວເລີຍ ແລ້ວກະແລ້ວ. ມີແຕ່ເຮົາເລີ່ມປຸງເລີຍເນາະ ເພາະວ່າເກືອແປ້ງນົວນີ້ພໍດີແລ້ວ. ອັນນີ້ແມ່ນຂ່າ ເຮົາຊອຍໄວ້. ນີ້ໃສ່ເບິດເລີຍ ໝາກເຜັດ. ໃສ່ເລີຍຊະ. ຮຽບຮ້ອຍ. ສີສັນ ລອງກ່ອນ. ເຜັດ ເຜັດ ພໍດີລະ. ຕັກປາເຣ ຕັກໄງ ຮຽບຮ້ອຍ ສຳລັບພາເຂົ້າຕອນແລງວັນນີ້. ຕອນນີ້ພວກເຮົາກໍມານັ່ງຮ່ວມພານຳກັນ. ເອົາ ມາ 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 ອຸ່ນ ມາກິນເຂົ້າແລງນຳກັນ. ເຊີນ FC ມາກິນເຂົ້າ. ມາກິນເຂົ້າແລງນຳກັນ. ນີ້ໄດ້ ມາ ມາ ເຈົ້າໄປເອົາທີ່ເດັກວ່າບໍ່ໄດ້ ມາຕອນພະຈັງ. ສຽວຈັບໄດ້ ເນາະ ເນາະ ດຽວ ມາຢູ່ຈ້ະ ບາເນາະ ບາ ເປັນກະດາກເນາະ ດຽວຕາມດອງ ດອງກໍຕ້ອງດາກ. ບັນເວລາເວລາອັກບັງຈາກແຈກ ນັ້ນ ບາໂນອາເວ ນ້ອງແພງນີ້ມາກິນເຂົ້ານຳປູ່. ໂອ້ ຮູ້ຈັກທັກທາຍ FC ໄດ໋. ເຜັດອີ່ຫຼີລາວທຸກຄົນເອີຍ. ລາບບໍ່ດີນີ້ເຜັດ ກະເພາະບໍ່ດີນີ້ ກິນຫຼາຍບໍ່ໄດ້. ກິນຫຼາຍບໍ່ໄດ້. ອາໂວອາກູ ກິນຫຼາຍ.